ປັ້ນງົບ 164 ຫຼຽນພາຍໃນ 5 ນາທີ EV 2. ອໍເດີນີ້ຂໍປັບເງິນໄປທີ່ 60 ຫຼຽນ ກົດຊື້ຂຶ້ນໄປ. ຈາກຄລິບກ່ອນເນາະ ຂ້ອຍໄດ້ປັ້ນໄປຈົນຮອດ 278 ເນາະ ຈາກຕົ້ນທຶນທີ່ວ່າ 160 ຫຼຽນເທົ່ານັ້ນ. ອໍເດີນີ້ຂ້ອຍໄດ້ກົດຊື້ຂຶ້ນໄປເນາະ ເພາະວ່າມັນມີເປີເຊັນທີ່ວ່າຟັກໂຕສູງເນາະ. ຈາກຄລິບກ່ອນເນາະ ມາຫາຄລິບນີ້ ກຳໄລທີ່ໄລ່ມານີ້ປະມານ 100 ຫຼຽນເນາະ ແຕ່ວ່າເວລາຂອງເຮົາຄື 5 ນາທີ. ແຕ່ວ່າຄລິບກ່ອນນັ້ນມີເວລາພຽງແຕ່ 3 ນາທີ. ຄລິບນີ້ກໍເລີຍມາເທຣດຕໍ່ໃນ 2 ນາທີ. ມາເບິ່ງກັນວ່າໃນ 2 ນາທີຂ້ອຍຊິສາມາດສ້າງກຳໄລໄດ້ອີກເທົ່າໃດເນາະ ຫຼືວ່າຂ້ອຍຊິຕິດລົບເນາະ. ມາເບິ່ງໄປນຳກັນ ມາລຸ້ນໄປນຳກັນ. ສາມ ສອງ ໜຶ່ງ ໂອເຄ ຖືວ່າວິນມາເນາະ ອໍເດີແລກສຳລັບ EP 2 ຂອງເຮົາ. ໂອເຄ ມາຕໍ່ອໍເດີທີສອງຂອງເຮົາກັນເລີຍ. ອໍເດີນີ້ຂໍໄປຢູ່ 35 USDT ເນາະ. ຈຸດນີ້ມີເປີເຊັນທີ່ວ່າມັນຊິເປັນເທຣນຂາຂຶ້ນແລ້ວເນາະ ມັນຊິກັບໂຕເປັນເທຣນຂາຂຶ້ນແລ້ວ ເພາະວ່າເມື່ອກີ້ມັນເປັນເທຣນຂາລົງເນາະ ແລ້ວວັນນີ້ມັນຊິກັບໂຕເປັນເທຣນຂາຂຶ້ນ. ອໍເດີນີ້ຖືວ່າໝັ້ນໃຈແຮງເນາະ ຂໍປັບເງິນໄປ 85 ເນາະ ກົດຊື້ຂຶ້ນໄປເລີຍ. ສຳລັບຜູ້ໃດເນາະ ແບບວ່າຢາກເຮັດຕາມເນາະ ຂ້ອຍບໍ່ແນະນຳໃຫ້ເຮັດຕາມເນາະ ເພາະວ່າງົບຂ້ອຍ 100 200 ແຕ່ວ່າຂ້ອຍຊິເກັບ 300 400 ນີ້ມັນມີຄວາມສ່ຽງທີ່ວ່າສູງເນາະ ຂ້ອຍຍອມຮັບຄວາມສ່ຽງຖືວ່າ 100 ເປີເຊັນ. ສຳລັບຄລິບນີ້ແມ່ນຂ້ອຍກະແບ່ງກຳໄລອອກມາເທຣດ ກົດຊື້ຂຶ້ນໄປຢູ່ 85 ຫຼຽນ ຖືວ່າໝັ້ນໃຈແຮງເນາະ ອໍເດີນີ້. ເຫຼືອເວລາຢູ່ 10 ວິ ຈັ່ງໃດກໍຕ້ອງວິນໃຫ້ເຮົາລະ ອໍເດີນີ້. ອໍເດີນີ້ເປັນອໍເດີທີ່ວ່າໝັ້ນໃຈແຮງເນາະ ມາລຸ້ນໄປນຳກັນເນາະ ສາມ ສອງ ໜຶ່ງ ໂອເຄ ຖືວ່າວິນມາເນາະ 165 ຫຼຽນເນາະ ຈາກຕົ້ນທຶນຂອງເຮົາພຽງແຕ່ 164 ຫຼຽນ ປັ້ນມາຮອດ 416 ຫຼຽນ ຖືວ່າເກີນຄາດເນາະ. ສຳລັບຜູ້ໃດເນາະ ສົນໃຈສຶກສາເທັກນິກຂອງຂ້ອຍກະທັກມາທາງເບີໄດ້ເລີຍ. ສຳລັບຄລິບນີ້ຂ້ອຍກະຂໍຈົບພຽງສ່ຳນີ້ເນາະ.